ຄະນະປະຈຳສະພາແຫ່ງຊາດສະເໜີໃຫ້ລັດຖະບານແກ້ໄຂຫຼາຍບັນຫາ. ເມື່ອເຊົ້າວັນທີ 10 ພະຈິກ 2025 ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດ, ທ່ານ ສົມມາດ ພົນເສນາ ຮອງປະທານສະພາ ໄດ້ສະເໜີຕໍ່ລັດຖະບານຫຼາຍເລື່ອງ ແລະ ປະເດັນທີ່ສຳຄັນແມ່ນເລື່ອງປາກທ້ອງຂອງປະຊາຊົນ, ໂດຍໃຫ້ສືບຕໍ່ແກ້ໄຂບາງຄາດໝາຍຂອງແຜນພັດທະນາເສດຖະກິດສັງຄົມ ທີ່ເຫັນວ່າມີຄວາມຄືບໜ້າຊ້າ ແລະ ຈະຕ້ອງໄດ້ເອົາໃຈໃສ່ແກ້ໄຂໃນຕໍ່ໜ້າ, ເປັນຕົ້ນ ການເຕີບໂຕຂອງເສດຖະກິດ 5 ປີທີ່ຜ່ານມາ, ນັບຕັ້ງແຕ່ 2021 ຫາ 2025 ເຖິງແມ່ນວ່າ GDP ຂອງປະເທດຈະເຕີບໂຕໄດ້ຕາມແຜນ, ແຕ່ລາຍໄດ້ສະເລ່ຍຕໍ່ຫົວຄົນຍັງບໍ່ຮອດເປົ້າໝາຍທີ່ສະພາວາງໄວ້ຄື 2,880 ໂດລາຕໍ່ຄົນ, ແຕ່ສິ່ງທີ່ເຮັດໄດ້ຈິງແມ່ນ 2,085 ໂດລາຕໍ່ຄົນ. ນອກຈາກນີ້, ຄະນະປະຈຳສະພາຍັງໄດ້ຊີ້ບັນຫາຮີບດ່ວນທີ່ລັດຖະບານຕ້ອງເອົາໃຈໃສ່ຄື ການແກ້ໄຂເງິນເຟີ້ທີ່ຍັງບໍ່ເປັນລະບົບ. ຜ່ານມາຍັງຂາດການປະສານງານກັບຂະແໜງການກ່ຽວຂ້ອງເທົ່າທີ່ຄວນ, ເຊັ່ນ ຂະແໜງການຜະລິດ, ການຄ້າ, ການຄຸ້ມຄອງເງິນຕາຍັງບໍ່ເຂັ້ມງວດ, ໂດຍສະເພາະການໃຊ້ເງິນກີບ, ການຄຸ້ມຄອງເງິນຕາຕ່າງປະເທດຈາກການນຳເຂົ້າສົ່ງອອກ ແລະ ການລົງທຶນ, ການໃຊ້ຊັບພະຍາກອນຍັງບໍ່ມີປະສິດທິພາບ, ໂດຍສະເພາະບໍ່ແຮ່ທີ່ຍັງສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ທ້າຍນີ້ຂໍຝາກທຸກຄົນ ກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ເພື່ອບໍ່ພາດຂ່າວສານດີໆຈາກພວກເຮົາ Target Magazine.